ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກະເຂົ້າປ່າ ຄືຕອນນີ້ກະຢືນຢູ່ໃນປ່າຮຽບຮ້ອຍ ແລ້ວຈຸດປະສົງວັນນີ້ນີ້ແມ່ນເຮົາຊິເຂົ້າມາຢາມກັບທີ່ເຮົາໃສ່ໄວ້ມື້ວານມື້ຊືນນີ້. ມື້ວານນີ້ເຮົາຢາມນີ້ກະໄດ້ໜູໂຕໜຶ່ງ ແລ້ວເຮົາມາລຸ້ນອີກຕອນເຊົ້າວັນນີ້ວ່າເຮົາຊິໄດ້ຫຼືບໍ່. ແລ້ວຫຼັງຈາກເຮົາຢາມກັບແລ້ວນີ້ ເຮົາຊິຂຶ້ນໄຮ່ ຂຶ້ນໄປເບິ່ງພືດຜັກຢູ່ໄຮ່ ຫຼືວ່າເອົາຫຍ້າເອົາຫຍັງມາລ້ຽງປາເນາະ ເພາະວ່າດົນແລ້ວເຮົາບໍ່ໄດ້ຂຶ້ນໄຮ່ນັ້ນ. ແລະໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມນຳຂ້ອຍໃນຄລິບນີ້ໄປກ່ອນ. ອັນນີ້ກະສວນມັນຂອງເຮົາ ແຕ່ວ່າເຮົາຫຼົກມັນເບິດແລ້ວ. ບໍ່ແມ່ນແຕ່ຄອບຄົວເຮົາຫຼົກ ອັນນີ້ເຮົາໃຫ້ຍາດຕິພີ່ນ້ອງມາຫຼົກກິນນຳກັນ ເພາະວ່າສັດປ່າມັນໄດ້ເຂົ້າແລ້ວ ເຮົາກະເລີຍຊວນພີ່ນ້ອງມາຫຼົກກິນນຳກັນ. ເຫຼືອແຕ່ເບື້ອງນັ້ນໜ້ອຍໜຶ່ງ. ສ່ວນກັບທີ່ເຮົາໃສ່ນີ້ແມ່ນແມ່ນ້ຳສາຍນີ້ ເຮົາໃສ່ແຕ່ລຸ່ມຂຶ້ນເທິງເນາະ. ທ້ອງຟ້າຊ່ວງນີ້ນີ້ຄ່ອນຂ້າງມີເມກໝອກປົກຄຸມ ຕາມພູຕາມຜານີ້ເຕັມໝອກ. ບັນຍາກາດຊ່ວງ 8 ໂມງເຊົ້າ ສົງໄສວັນນີ້ກະບໍ່ແດດ ໜ້າຈະແມ່ນຝົນຮຳນີ້ແຫຼະ. ບໍລິເວນນີ້ກະປີກ່ອນໆ ເຂົາເຈົ້າຖາງປ່າເຮັດໄຮ່. ອັນນີ້ຫຼັງທຳອິດ ບໍ່ຖືກ. ເຮົາຢາມກັບຫຼັງທຳອິດນີ້ບໍ່ຖືກ, ຫຼັງທຳອິດນີ້ແມ່ນເຮົາໃສ່ຢູ່ເທິງ. ແຕ່ວ່າຫຼັງຕໍ່ມານີ້ແມ່ນເຮົາຍ່າງໄປຕາມສາຍຫ້ວຍເລີຍ, ເຮົາໃສ່ຕາມແຄມຫ້ວຍ. ມີແຕ່ຫຼັງດຽວຫັ້ນແຫຼະ ເຮົາໃສ່ຢູ່ເທິງບ່ອນໃກ້ຈາກແມ່ນ້ຳ. ຫຼັງນີ້ກະບໍ່ຖືກ. ເຫັນເຫຍື່ອສີຂາວ ເຫຍື່ອມັນ. ຫຼັງນີ້ກະບໍ່ຖືກອີກແລ້ວທຸກຄົນເອີຍ. ກັບມັນຢູ່ລຸ່ມ ບໍ່ເຫັນໜູ. ໂອ້ ບໍ່ວ່າໜູຫຼຸດໄປ. ປາໂທ້ ທຸກຄົນເອີຍ ນີ້ ສົງໄສມັນຖືກແລ້ວນີ້ ມັນໄດ້ເຄຍ ແຕ່ວ່າມັນຖືກບໍ່ເຕັມເນາະ ມັນໄດ້ຫຼຸດໄປ. ແລ້ວເຮົາຊິຫາຄືນອີກ. ຢາມມື້ນີ້ກໍບໍ່ຖືກ ມື້ອື່ນນີ້ເຮົາກຸເລີຍແຫຼະ ກັບອັນນີ້. ເຮົາຢາມກັບກໍເຄິ່ງແລ້ວ ແຕ່ວ່າຍັງບໍ່ທັນໄດ້ໜູ. ສົງໄສຄືຊິບໍ່ໄດ້ແລ້ວວັນນີ້ນີ້. ຂະໜາດວ່າມື້ທຳອິດ ມື້ວານນີ້ເຮົາໄດ້ແຕ່ໂຕດຽວ ເຮົາຢາມມື້ທີສອງນີ້ ເຮົາຢ້ານວ່າບໍ່ໄດ້. ແຕ່ຈັ່ງໃດກໍແລ້ວແຕ່ ມີແຕ່ເຮົາໄປເບິ່ງໄປລຸ້ນນຳກັນ ຈົນກວ່າເຮົາຢາມສຳເລັດ ຫຼືວ່າເຮົາຢາມສຸດ ເຮົາຈຶ່ງຮູ້ຜົນ. ຫຼັງນີ້ກໍຍັງຄືເກົ່າ. ຫຼັງນີ້ກໍບໍ່ຖືກ. ມື້ວານນີ້ນີ້ ຫຼັງນີ້ມັນຖືກ ມັນຖືກຢູ່ເທິງ ແຕ່ວ່າໜູມັນລາກລົງຮອດຢູ່ນີ້. ນີ້ ບ່ອນມັນແປນອັນນີ້. ເຫຼືອຫຼັງສຸດທ້າຍ. ບໍ່ຖືກ. ໝາກມ່ວງທີ່ຂ້ອຍຕໍ່ ມັນແຕກກິ່ງອອກມາແຕ່ນີ້ອີກ. ງ່າທີ່ຂ້ອຍຕໍ່ນີ້ມັນບໍ່ເປັນ ນີ້ ມັນບໍ່ເປັນໃບຂອງມັນນີ້ ແຕ່ວ່າມັນກະບໍ່ໄດ້ຕາຍ ບໍ່ໄດ້ແຫ້ງ ແຕ່ວ່າໃບມັນບໍ່ແຕກອອກມາ. ຕົ້ນມັນເອງນີ້ ມັນແຕກກິ່ງອີກ. ຫຼືວ່າເຮົາຊິຕັດຖິ້ມບໍ່ ກິ່ງໂຕນີ້ ຈົ່ງໄວ້ແຕ່ງ່າທີ່ເຮົາຕໍ່ນີ້. ຖ້າວ່າໃຜຮູ້ກໍສາມາດຄອມເມັນບອກໄດ້. ສ່ວນຕົ້ນອັນນີ້ກໍຄ່ອນຂ້າງໃຫຍ່ແລ້ວ ໃຫຍ່ສູງ ໄດ້ 2 ແມັດກວ່າ. ຕອນນີ້ຂ້ອຍກໍມານັ່ງພັກຢູ່ຖຽງ. ການຢາມກັບວັນນີ້ກໍບໍ່ໄດ້ພໍໂຕ ແບບນີ້ແຫຼະ. ບາງຄັ້ງເຮົາກໍໄດ້ ບາງຄັ້ງກໍບໍ່ໄດ້. ວັນທີ່ເຮົາບໍ່ໄດ້ແບບນີ້ກໍຮູ້ສຶກເມື່ອຍ ແລ້ວກໍທໍ້, ແຕ່ເຮົາກໍບໍ່ຕ້ອງຖອຍເນາະ, ສູ້ຕໍ່ໄປ. ຖ້າວ່າເຮົາຖອຍໄປ ເຮົາບໍ່ເຮັດໄປ ມັນກໍບໍ່ມີຫຍັງແນວຊິກິນເນາະ. ມື້ນີ້ເຮົາບໍ່ໄດ້ ເຮົາກໍລຸ້ນມື້ອື່ນຕໍ່. ເປັນຈັ່ງຊັ້ນ ການເຮັດວຽກຂອງຄົນໃນຊົນນະບົດ. ຝົນຮ່ຳອີກ. ກະພາ ອັນນີ້ໜ້າຈະແມ່ນແມ່ຂຶ້ນ, ຄັນບໍ່ແມ່ນແມ່ກະເມຍເນາະ. ກະພາເປົ່າ. ອັນນີ້ຍອດມັນ ແລ້ວກະໃບກ້ວຍເພິ່ນຕັດໄວ້ຢູ່ນີ້. ເຮົາຄິດວ່າແມ່ຂຶ້ນມາຢູ່ເທິງໄຮ່ອັນນີ້, ທີ່ແທ້ນີ້ນ້ອງເອື້ອຍເພິ່ນຂຶ້ນມາ ມາເກັບພືດຜັກຢູ່ນີ້. ຜັກຫອມ ຫຼືວ່າຜັກ ນ້ອງເອື້ອຍເພິ່ນຫໍ່ໄວ້. ອັນນີ້ແມ່ນຂ່າເນາະ. ເພິ່ນກໍຄິດວ່າເຮົາໄປຢາມກັບ ເຮົາໄດ້ໜູ ເພິ່ນຕຽມໄວ້ຜັກຫອມ ແຕ່ສຸດທ້າຍເຮົາບໍ່ໄດ້ອີ່ຫຍັງ. ຖ້າວ່າຝົນເຊົາຕົກນີ້ ເຮົາຊິພານ້ອງເອື້ອຍໄປເກັບຫອຍຊະ ເພາະວ່າເຮົາຢາມກັບກໍບໍ່ໄດ້ໜູ ຕ້ອງໄດ້ເກັບຫອຍມາເຮັດກິນ. ຄັນຊິລົງເກັບຫອຍນີ້ ເຮົາຕ້ອງປົດໂສ້ງອີກ ແຕ່ເຮົາກໍບໍ່ຢາກໂຊ ເພາະວ່າເຮົາບໍ່ໄດ້ເອົາໂສ້ງຂາສັ້ນ ໃສ່ແຕ່ໂສ້ງຂາຍາວ ແລ້ວກໍໃສ່ກາງເກງໃນ. ສ່ວນນ້ອງເອື້ອຍນີ້ເພິ່ນລົງເລີຍນີ້ ໃສ່ເຖິງໂສ້ງປຽກ ແຕ່ເຮົານີ້ຊິເກັບຕາມແຄມ ເກັບຕາມແຄມເອົາ. ຫອຍທີ່ມັນຈັບໃກ້ໆແຄມນີ້ ເຮົາຊິເກັບໃສ່ຖ້ວຍອັນນີ້ ຢູ່ລະຫວ່າງກາງນີ້ໃຫ້ເພິ່ນເກັບເລີຍ ເພິ່ນກະເທີນແລ້ວເພິ່ນລົງເນາະ. ຖ້ວຍນີ້ເຮົາໄວ້ຢູ່ໜ້ານ້ຳເລີຍ. ເຮົາເກັບຢູ່ແຄມອັນນີ້ ນ້ຳມັນຈະບໍ່ຂຸ່ນງ່າຍ ຖ້າວ່າເຮົາລົງໄປນີ້ຂຸ່ນ. ເອົ້າ ຫອຍໂຕນັ້ນມັນຟູຂຶ້ນ.ເສຍດາຍເຮົາບໍ່ໄດ້ໃສ່ໂສ້ງຂາສັ້ນ ຖ້າວ່າເຮົາໃສ່ໂສ້ງຂາສັ້ນ ເຮົາລົງໄປເກັບ ເຮົາຈະໄດ້ໄວ. ເຮົາເກັບແຕ່ຕາມແຄມນີ້ ເຮົາໄດ້ກໍໄດ້ບໍ່ຫຼາຍດອກ. ສຳລັບຫອຍທີ່ຂ້ອຍເກັບໄດ້ຕາມແຄມກໍໄດ້ແຕ່ສ່ຳນີ້ ເກືອບເຕັມຖ້ວຍເນາະ. ມີແຕ່ເຮົາຊິມາລ້າງເນາະ ມາເບິ່ງຂອງນ້ອງອາເຕື້ອຍເພິ່ນເກັບໄດ້ຫຼາຍສ່ຳໃດ. ໂອ້ ໂອ້ ຂອງເພິ່ນນີ້ໄດ້ຫຼາຍຢູ່ ເພາະວ່າເພິ່ນລົງງົມໃນໜອງເລີຍ. ເຮົາລ້າງສ່ຳໃດສ່ຳໜຶ່ງ ແລ້ວກະເຮົາຊິຍັດໃສ່ຖົງຢາງ ເອົາເມືອບ້ານ ເມືອຕົ້ມຢູ່ບ້ານ ເຮັດກິນຢູ່ບ້ານ. ຫອຍກະໜໍ່ເຕື້ອຍ ຍັດໃສ່ຖົງຢາງຮຽບຮ້ອຍ. ນ້ຳໜັກນີ້ໄດ້ 2 ກິໂລ 3 ກິໂລເນາະ. ຫອຍນີ້ເຮົາຊິຈັບໃສ່ຖົງຢາງ ຫິ້ວເອົາເມືອແບບນີ້ແຫຼະ. ຄັນຊິຍັດໃສ່ກະພາເມຍກະມັນເພຍນ້ຳນີ້ ທຸກຄົນເຫັນບໍ່ ມັນຍ້ອຍຕະຫຼອດ. ຈັບແບບນີ້ເມືອ. ຫອຍທີ່ເຮົາເກັບກະເຄິ່ງໝໍ້ ເຄິ່ງໝໍ້ໃຫຍ່. ເຮົາຕົ້ມໄວ້ ເມື່ອນ້ຳຟົດ ເຮົາຈຶ່ງຄ່ອຍປົງ ແລ້ວກະສຽບອອກ. ເຮົາຕົ້ມຫອຍນີ້ ເຮົາໃສ່ໃບມະຂາມ ເຖິງວ່າເຮົາຈະບໍ່ໄດ້ກິນນ້ຳກໍຕາມ ເຮົາກະໃສ່ໄວ້. ຊອຍຫອມບົວ ນີ້ແມ່ນຫອມເປ ຫອມປ້ອມ. ເຮົາຂົ້ວ ແຕ່ວ່າມັນມີນ້ຳ ນ້ຳມັນອອກມາ. ພີ່ນ້ອງ ສະໄຕບ່າວວິນເຮັດປະມານນີ້ແຫຼະ. ໃສ່ເຂົ້າຂົ້ວກັບໝາກເຜັດໄປກ່ອນ. ເກືອກັບແປ້ງນົວນີ້ແມ່ນພໍດີ ເຮົາຈະໃສ່ຜັກຫອມລົງໄປ. ສ່ຳນີ້ແຫຼະເຮົາກິນ ສ່ວນທີ່ເຫຼືອນີ້ແມ່ນເຮົາແບ່ງໃຫ້ພີ່ນ້ອງ. ເຮົາຈັດພາເຂົ້າກໍສຳເລັດ. ກ້ອຍຫອຍນີ້ເຮົາໃສ່ສອງຖ້ວຍເນາະ ແລ້ວກະໂຕນີ້ນີ້ແມ່ນກ້ອຍກະຮອກທີ່ພີ່ນ້ອງແບ່ງມາໃຫ້ ແລ້ວອັນນີ້ແມ່ນແກງຜັກ ຂ້ອຍໄດ້ສົດນ້ຳ. ຕອນນີ້ພວກເຮົາກໍມານັ່ງຮ່ວມພານຳກັນ ສ່ວນບ່າວຍູບ ແລ້ວກໍນ້ອງແຍກນີ້ແມ່ນອອກໄປເຍືອງກົບ ມີແຕ່ພວກເຮົາກິນກ່ອນ ສ່ວນອາຫານການກິນເຮົາກໍຈົ່ງໄວ້ໃຫ້ເຂົາ. ສ່ວນນ້ອງເຕືອນີ້ເປັນມືກ້ອງ ເຮົາກິນກ່ອນ. ເອົາ ມາ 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 ມາກິນເຂົ້າແລງນຳກັນ. ເປັນມືກ້ອງນີ້ອົດເອົາກ່ອນ ຈັກໜ້ອຍຈຶ່ງຄ່ອຍກິນ. ມື້ອື່ນນີ້ແມ່ນສາວລາກັບບ່າວໃຫຍ່ກໍກັບໄປບ້ານສາວລາອີກ ເພາະວ່າມື້ວານນີ້ນີ້ແມ່ສາວລາເພິ່ນໂທມາໃຫ້ ອັນສາວລາກັບບ່າວໃຫຍ່ໄປກັບອັນບ້ານສາວລາ ເພາະວ່າມີຄົນເຈັບ ຊິແມ່ນພໍ່ ແມ່ນບໍ່ສາວລາ? ພໍ່ບໍ່ສະບາຍ ກໍເລີຍໃຫ້ສາວລາກັບບ່າວໃຫຍ່ກັບຊະ ກັບໄປແກ້ຮີດແກ້ຄອງ. ເອົາ ກ່ຽວເຂົ້າຍັງບໍ່ແລ້ວ ອີກປະມານອາທິດໜ້າພໍດີເຮົາຂຶ້ນກ່ຽວເຂົ້າ. ມື້ວານນີ້ເຮົາກໍຂຶ້ນໄປເບິ່ງແລ້ວ ຍັງບໍ່ທັນສຸກ. ລູກໂດດນີ້ຫຼາຍຂະໜາດ. ກ້ອຍນີ້ໃສ່ບ່ວງເລີຍ ຈຶ່ງໄດ້ກິນຄຳໃຫຍ່ໆ.